ຄລິບນີ້ເປັນການໄປກິນປາຢູ່ບ້ານໜອງຜັກແຮດ ເມືອງປະທຸມພອນເນາະ. ໄປແລ້ວ ໄປແລ້ວ ໄປແລ້ວ. ເພາະວ່າເປີດໜອງແລ້ວກໍລວມຍາດພີ່ນ້ອງ ເຊີນຍາດພີ່ນ້ອງມາຕຶກແຫ ແລ້ວມາກິນເຂົ້າທ່ຽງພ້ອມກັນເນາະ. ເຮົາຈະມາເບິ່ງວ່າບັນຍາກາດຈະເປັນແນວໃດ. ຄາເຊຍ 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 ເອົາອີກອັນ. ໄດ້ແຕ່ຫອຍເວີຍ. ນີ້ປາກະໂຈນຊິເອົານີ້. ໂອ້ຍ ຄືວ່າງຸມແຫເຮົາເວີຍ. ເອົາລະ ຢ່າໃຫ້ເປືອງເມມໂມຣີເດີນີ້. ເສັດ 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 ບາດນີ້ ເອົາແລ້ວນີ້ ເອົາແລ້ວນີ້. ໄດ້ແລ້ວ ຮາກໄມ້ນີ້. ເອົາ ຊິລົງໃກ້ຊິດຂອບສະໜາມເລີຍເນາະ ລົງໃກ້ຊິດຂອບສະໜາມເລີຍ. ໂອ້ ປາປາກ ປາປາກ ປາປາກ. ປາປາກແລ່ນບ່ອນ. ໂອ້ຍ ໜາວ. ປາຄໍ່ ປາຄໍ່ ປາຄໍ່ຕິໂດດ ໂອ້ຍ ປາປາກ. ໂອ້ຍ ໄປສອນຢູ່ຫົວ ແມ່ພ້ອມເລີຍ ໄປສອນກຸ້ງຢູ່ຫ້ວຍພຸ້ນ. ປາກະເດີນໃຫຍ່ພີ່ນ້ອງເອີຍ ປາກະເດີນໃຫຍ່ ປາກະເດີນ ບໍ່ແມ່ນປາສະລິດ ປາຊົງຊອດ ໄຟເດ້ ກະເດີນຕີນ ປາປາກເປັນ ປາຄູ່ມາ ໃຫ້ບໍ່ຊ່ອຍ ແມ່ນລະບໍ່? ໄປ ນັ້ນແຫຼະ ຍັງບໍ່ໄດ້ປາຄໍ່ ເຮັດຂອງ ທ່ານຜູ້ຊົມເນາະ ຄາເຊຍທາງຂ້າງ ເອົາໜ້ອຍເຂົ້າກ້ອງ ໄລຟ໌ສົດ ໄລຟ໌ສົດ ອ້າວ ມາອີກແລ້ວນີ້ ມາອີກແລ້ວນີ້ ວູ້ຫູ້ ເຂົ້າອີກແລ້ວ ວູ້ຫູ້ ວູ້ຫູ້ ມາຈັບແດ່ ມັນຊິໄປແລ້ວນີ້. ເມົາແດ່ຊະ ຕາ ຕາ ເມົາຕາ. ເບິ່ງ ເບິ່ງ ທ່ານຜູ້ຊົມເນາະ ໂອ້ ມັນຊິອອກຈັກເທື່ອ. ດິນແລ້ວ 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 ດິນແລ້ວ. ໃຫຍ່ ໃຫຍ່ ໃຫຍ່. ດ ເອົາຕໍ່ ໂອ້ ວູ້ ອ້າວ ກຳລັງຖ່າຍທອດສົດນີ້. ໂອ້ ໃຈລຶກໄປແລ້ວ ໄດ້ແຫຼະ ໂອ້ ອອກແລ້ວ ຕົວໃໝ່ບໍ່ ໄດ້ອີກ ພໍ ບໍ່ ຕົວໃໝ່ບໍ່ ໂອ້ ໂອ້ ຈັບເອົາປາເຂັງຈະໄດ້ໃຫຍ່ເລີຍ. ກວມເອົາກັນເລີຍ ໃຫຍ່ນີ້ເຖາະເອີຍ ໜາວນີ້ ຈັບບໍ່ຢູ່ ບໍ່ໄດ້. ກວມເອົາກັນແລ້ວ. ເອົາແລ້ວ ເຕະແລ້ວ ປາເຕະແລ້ວ. ໂອ້ ອອກອີກແລ້ວ ອອກອີກແລ້ວ ກອດຂາດເລີຍເຮ. ໂອ້ ໃຫຍ່ນີ້ ຈັບ ຈັບ ປາສະລິດ ຂອງປາສະລິດມາໄວ້ເດີ ປາສະລິດເດີ. ໂອ້ຍ ແຫຊິຂາດເລີຍ ປາສະລິດເມື່ອຍບໍ່ໄດ້ເລີຍ ປາສະລິດແຮງແຊບ. ເອົາແລ້ວ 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 ເອົາແລ້ວ. ເຊັດ ໜ້ານິ່ງໆນີ້ແມ່ນແລ້ວນີ້. ວູ້ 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 ນັ້ນ ແມ່ນຄວາມນັ້ນນີ້. ໃສ່ຕາ ເບິ່ງແດ່. ຂອງແທ້ ຂອງແທ້. ປານີ້ ອອກແລ້ວ. ມາແລ້ວ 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 ພຸ້ນຕຶກ ເຊັມໄປຕຶກແຫພຸ້ນ ພຸ້ນ ເຊັມໄປຕຶກ. ໂອ້ ມາພີ້ຕິ. ໂຕນີ້ບໍ່ໃຫຍ່ກວ່າໝູ່. ໂອ້ ທຳໄມໃຫຍ່ແທ້? ໂຕນີ້ບໍ່ໃຫຍ່ກວ່າໝູ່. ໃຫຍ່ຂະໜາດເນາະ. ໂອ້ ປາຫົວຊ້ຳ. ເອົາໃສ່ໜ້າອັນບ່າວດຳເບິ່ງວ່າມັນໃຫຍ່ບໍ່. ໂຕນີ້ບໍ່ໃຫຍ່ກວ່າໝູ່. ໂຕໃດໜາດຳ ປາໂຕໃດ ປາໃສ່ນີ້ ປາໃສ່ນີ້ ປາໃສ່ນີ້. ໂອ້ ແມ່ຄົວເຮົາເຮັດກິນເນາະ. ເອົາ ແຊບໆ ແຊບໆ ຕົ້ມ ນ້ອຍບໍ່ທັນແຫ້ງ. ຫາປາກໍຈະແບ່ງເປັນສອງກຸ່ມເນາະ. ໄດ້ແນ່ລະວະ? ກຸ່ມໜຶ່ງກໍແມ່ນຢູ່ໜອງ ກຸ່ມໜຶ່ງກໍແມ່ນຢູ່ສະເນາະ. ອັນນີ້ຈະເປັນບ້ານ ເປັນເຮືອນຂອງອ້າຍ ເຮືອນຂອງເພິ່ນຈະ ວັງມ່ວງເນາະ ເຮົາຫາເນາະ ນີ້ເນາະ. ຈະອຸດົມສົມບູນເນາະ ເພາະວ່າມັນຈະຢູ່ໃນບັນຍາກາດທຳມະຊາດ ມີຫ້ວຍກັ້ນ ແລະ ອ້ອມເຮືອນເນາະ. ເຮົາຕັນຫ້ວຍແລ້ວກະຫາປາ. ກຸ່ມໜຶ່ງກໍແມ່ນຫາຢູ່ເນາະ. ບັນຍາກາດຕອນທ່ຽງຕອນຫິວເນາະ ລໍຖ້າແມ່ຄົວຮັບປະທານອາຫານທ່ຽງ. ຜົນງານ ເຮົາມາສຳພາດນຳພໍ່ໃຫຍ່ດຳເນາະ. ກຳລັງປີ້ງປາແລ້ວ. ໃຜຈະຈອງໂຕຂອງຂ້ານ້ອຍແມ່ນໂຕນີ້. ຄຸນເຊຍເຊມ ໂຕນີ້ຂອງເຮົາຕົວະ. ຢ່າວ່າ ໃນບ້ານໄດ້ເວົ້າ ແຕ່ວ່າເຈົ້າເສຍເສັ້ນ ໄຫ້ຢູ່ຍັງບໍ່ໄດ້ກິນໂຕນັ້ນ ໄຫ້ນ້ຳຕາເລືອດຍັງບໍ່ໄດ້ກິນ ສອງໂຕ ເອົາໂລດ. ແມ່ຄົວ ອໍ ຂີ້ ກຳລັງຈະເຮັດກ້ອຍ. ໄປຈົກລູກອອກຕິ ມັນອອກ ເອົາໂປ້ມັນປູແລ້ວກໍຈົກມັນອອກຊະ. ຕຳບັກຫຸ່ງເນາະ. ເອົານ້ຳຕານມາແດ່ ໄປເສຍມັນ ບໍ່ໄດ້. ໂອ້ຍ ປາແລ້ວມັນກິນຜູ້ດຽວມັນເນາະ. ຈ້ອຍ ຊີມແລ້ວແມ່ ຂີ້ປາຈັ່ງໃດ. ເຮັດແຈ່ວຂີ້ປາຫວາ? ຢ້ຽມຢູ່ນະ. ອັນນີ້ ຕອນນີ້ພໍ່ໃຫຍ່ກຳລັງຜ່າບັກໝີ່. ມັນຊິກິນສົມມັນຊະ. ໂອ້ ມັນໄປມັນມາ ມັນມາ. ເລີ່ມກິນປາແລ້ວ. ເອົາ ມາທຸກຄົນໄດ້ກິນດ້ວຍ. ຈັ່ງແຊບ ສຳລາ ຊີ້ນຍັງສຳລາ. ສຳລາປາເດີ ສຳລາປາເດີ. ມື້ນີ້ສາມີເພິ່ນໄດ້ລ່າຫາເນາະ ມື້ນີ້ເນາະ. ໂອ້ ຮ້ອນເວີຍ. ເປັນຕາແຊບ. ມາ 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 ພີ່ຊາຍ ບ່ວງນີ້ລະບໍ່ພໍເນຍ. ບ່ວງກໍເອົາຢູ່ນັ້ນນະ ໃນກະຕ້ອງ. ມື້ນີ້ເຮົາມາກິນປາຢູ່ບ້ານຫ້ວຍຫີນ. ໄປ ໄປ ພາໄດ້ ຄົນມານີ້ແທກແກງເອົາໄດ້ນີ້. ໂອ້ ໃຊ່ ທາງໃຜທາງມັນເລີຍ. ນຳມາເລີຍເດ້. ວ່າຕິມັນຊິ ວ່າຕິມັນຊິສຸວ່າຊັ້ນ. ຕອນມັນມາຫາດເຫຼັກ. ຊຸມື້ນີ້ໄວ້ໃຈບໍ່ໄດ້ເດ້ ຊຸມື້ບໍ່ມີ ແຖວສວນຢາງບໍ່ຕົກ ບໍ່ມີແລ້ວ ມັນຕົກຢູ່ເຮືອນເຮົາ ບໍ່ມີຫຍັງ. ປ່ຽນໝົດ.